ສະບາຍດີຕອນເຊົ້າ. ຕອນນີ້ກະບັນຍາກາດຕອນ 7 ໂມງເຊົ້າ ຢູ່ທີ່ເມືອງຮ້ຽມ ບໍ່ນ້ຳຮ້ອນເມືອງຮ້ຽມ ຊິໄປມາອາບນ້ຳກ່ອນ ໃຫ້ມັນສົດຊື່ນ ແລ້ວຈຶ່ງຄ່ອຍອອກເດີນທາງຕໍ່ໄປແຂວງຫຼວງພະບາງ. ໂອ້ ເສັ້ນທາງອີກປະມານ 230 ກິໂລແມັດ ຈາກນີ້ໄປຫຼວງພະບາງ ແຕ່ໄດ້ໃຊ້ເວລາຢູ່ 7 ຊົ່ວໂມງ. ໂອ້ ເອີຍ ເອົາ ສູ້ຊົນ ສູ້ຊົນ. ເອົາ ນີ້ບໍ່ນ້ຳຮ້ອນເມືອງຮ້ຽມ. ເຂົາເຈົ້າວ່າຢູ່ນີ້ນ້ຳຮ້ອນຈົນລວກໄຂ່ໄດ້ເນາະ. ນີ້ເຂົາເຈົ້າຈັດສັນເຮັດເປັນບ່ອນອາບ. ອ່າງ ເປັນອ່າງ. ໃຜບໍ່ເຄີຍມາກໍຕ້ອງໄດ້ມາເດ້. ອັນນີ້ກໍເທື່ອທຳອິດທີ່ໄດ້ມາ. ດຽວຊິຂໍໄປລອງແຊ່ນ້ຳຮ້ອນ ນ້ຳອຸ່ນ ນ້ຳອຸ່ນ. ນ້ຳມັນຮ້ອນຫຼາຍ ເຂົາເຈົ້າໄດ້ແບ່ງປະສົມໃຫ້ເນາະ ປະສົມເພື່ອໃຫ້ມັນອຸ່ນ ເຮົາຈຶ່ງຄ່ອຍອາບໄດ້. ໂອເຄ ຍ່າງຂຶ້ນມາຕື່ມເນາະ. ນີ້ ນ້ຳມັນອອກມາຈັ່ງຊີ້ເລີຍເດ້ນີ້. ບໍ່ແມ່ນໝອກເດ້ນະ ອາຍນ້ຳຮ້ອນເດ້ຫັ້ນ. ໂອ້ຍ ສະໝັກໝອກ. ໂອ້ ມີກິ່ນອັນນັ້ນເນາະ ກິ່ນຄ້າຍໆກິ່ນອັນພູເຂົາໄຟຫັ້ນແຫຼະ ພູເຂົາໄຟ. ອ້າວ ແລ້ວລະວະ? ໂອ້ ຄັກຫຼາຍພຸ້ນນະ ຄັກຫຼາຍ. ເອົ້າ ບໍ່ໄດ້ອາບນີ້ຫວາ? ອັນນີ້ຂະໜາດຢູ່ນີ້ນີ້ສຸກແມ່ນບໍ່? ຮະ? ສຸກ. ໄຂ່ລວກເລີຍແມ່ນບໍ່ນີ້? ໂອ້ ໄຂ່ລວກເລີຍແຫຼະ. ມັນມີກິ່ນອັນນ່າ ຄ້າຍໆກິ່ນອັນນ່າ ພູເຂົາໄຟຫັ້ນເນາະ. ຮະ? ແມ່ນລະ ແມ່ນລະ. ກຳມະຖານ. ແມ່ນ. ຫຍັງກຳມະຖານ? ກໍກິ່ນກຳມະຖານ ເຂົາເອີ້ນກຳມະຖານ ກຳມະຖານ. ນີ້ໆ ບ່ອນມັນຟົດ ມາເບິ່ງ ມາເບິ່ງບ່ອນ. ດຽວເພິ່ນຂຽນອີກກ່ອນແມ. ນີ້ ຕົ້ມໄຂ່ສຸກໃນບໍ່ນ້ຳຮ້ອນ 10 ນາທີ. ຕົ້ມໄຂ່ໃນບໍ່ນ້ຳຮ້ອນ ລວກ ລວກ ແຮນຄືນ ໄຂ່ມີກິ່ນຫອມ ແລະ ດີຕໍ່ສຸຂະພາບ ເພິ່ນວ່າ. ຄັນລວກເລີຍ 5 ຫາ 7 ນາທີ. ຮະ? ລວກ ໄຂ່ລວກນະ. ພຸ້ນ ເບິ່ງປ້າຍເຂົາຂຽນ ບໍ່ນ້ຳພຸຮ້ອນ 100 ອົງສາ. ປ້າ ຟົດຢູ່ນີ້ເລີຍເນາະ ບອບໆໆຢູ່ນີ້ເລີຍ. ໂອ້ ນີ້ມັນເປັນອັນສີເທົາໆ ອັນຄືອັນຂີ້ເຖົ້າ ອັນຖ່ານໄຟເນາະ. ອືຮຶ ຟົດຢູ່ນີ້ ເອົາໄຂ່ໄປຕົ້ມນີ້. ໂອ້ ບ່ອນນີ້ອາບບໍ່ໄດ້ນະ ໄປອາບຢູ່ລຸ່ມພຸ້ນ. ໂອ້ ໂອ້ ເດ້ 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 ບລຸບໆໆໆ ເດ້. ເອົາ ໄປອາບນ້ຳກ່ອນບັດນີ້ນະ.